ເມືອງຫາດຊາຍຟອງ ນະຄອນຫຼວງຈັນ ທີ່ໄດ້ຈັດກອງປະຊຸມເຜີຍແຜ່ນິຕິກຳ ແລະ ລະບຽບການແຈ້ງຂຶ້ນທະບຽນວິສາຫະກິດຂອງຫົວໜ່ວຍທຸລະກິດ ເພື່ອເປັນການຊຸກຍູ້ສົ່ງເສີມໃຫ້ຂະຫຍາຍຕົວ ແລະ ເຄື່ອນໄຫວຖືກຕ້ອງຕາມລະບຽບການ. ວັນທີ 24 ມິຖຸນາ 2025 ຫ້ອງການອຸດສາຫະກຳ ແລະ ການຄ້າເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຮ່ວມກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຈັດກອງປະຊຸມເຜີຍແຜ່ບັນດານິຕິກຳ ແລະ ລະບຽບການທີ່ກ່ຽວພັນກັບການຈັດຕັ້ງປະຕິບັດວຽກງານທະບຽນວິສາຫະກິດ ຂອງຜູ້ປະກອບການຫົວໜ່ວຍທຸລະກິດ ແລະ ຂັ້ນຕອນໃນການນຳສະເໜີ ເພື່ອແຈ້ງຂຶ້ນທະບຽນວິສາຫະກິດນຳພາກສ່ວນທີ່ກ່ຽວຂ້ອງ, ເຊິ່ງມີທ່ານ ທະນົງສິນ ແສງພະວົງ ຮອງເລຂາພັກເມືອງຫາດຊາຍຟອງ, ທ່ານນາງ ໄຊນາລອນ ຈຸນດາລາ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ມີພາກສ່ວນທີ່ກ່ຽວຂ້ອງ, ການຈັດຕັ້ງບ້ານ ແລະ ຜູ້ປະກອບການເຂົ້າຮ່ວມ. ການຈັດເຜີຍແຜ່ນິຕິກຳຄັ້ງນີ້ ໂດຍແມ່ນຂະແໜງທະບຽນ ແລະ ຄຸ້ມຄອງວິສາຫະກິດ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໃນນາມຂະແໜງວິຊາການທີ່ຮັບຜິດຊອບ, ເຊິ່ງກໍໄດ້ນຳເອົາເນື້ອໃນທາງດ້ານນິຕິກຳທີ່ເປັນລະບຽບການຕ່າງໆ ມາຈັດຕັ້ງເຜີຍແຜ່ ເພື່ອສ້າງຄວາມຮັບຮູ້ເຂົ້າໃຈໃຫ້ກັບຜູ້ປະກອບການທຸລະກິດຂະໜາດນ້ອຍ ແລະ ກາງ ຢູ່ເມືອງຫາດຊາຍຟອງ ໃນການນຳສະເໜີເພື່ອຂໍແຈ້ງຂຶ້ນທະບຽນວິສາຫະກິດນຳພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະກໍແມ່ນການນຳເອົາກ່ຽວກັບກົດໝາຍວ່າດ້ວຍທະບຽນວິສາຫະກິດ ສະບັບປັບປຸງປີ 2022 ພ້ອມດ້ວຍນິຕິກຳ ແລະ ບັນດາລະບຽບການທີ່ຕິດພັນກັບການຈັດຕັ້ງປະຕິບັດວຽກງານທະບຽນວິສາຫະກິດ, ລວມທັງວິທີການນຳໃຊ້ລະບົບທະບຽນວິສາຫະກິດ ໃຫ້ແກ່ເຈົ້າໜ້າທີ່ທະບຽນວິສາຫະກິດ ໃນຂະແໜງອຸດສາຫະກຳ ແລະ ການຄ້າຂັ້ນເມືອງ, ຜູ້ທີ່ຮັບຜິດຊອບວຽກງານຕົວຈິງ ໃຫ້ສາມາດຮັບຮູ້ ແລະ ນຳໃຊ້ລະບົບໃນການອອກໃບທະບຽນວິສາຫະກິດ, ເຊິ່ງຈະເປັນຜູ້ນຳໄປເຜີຍແຜ່ຕໍ່ໃນຂັ້ນບ້ານ ແລະ ບັນດາຫົວໜ່ວຍວິສາຫະກິດ ກໍໃຫ້ມີການຈັດຕັ້ງປະຕິບັດໄປໃນທິດທາງລວງດຽວກັນ. ພ້ອມນີ້ກໍຍັງແຈ້ງໃຫ້ຜູ້ເຂົ້າຮ່ວມຮັບຊາບກ່ຽວກັບຂັ້ນຕອນໃນການແຈ້ງຂຶ້ນທະບຽນ ແລະ ການປ່ຽນແປງເນື້ອໃນທະບຽນວິສາຫະກິດໃນຮູບແບບໃໝ່ ທີ່ມີຄວາມສະດວກ, ວ່ອງໄວ, ທັນສະໄໝ ຢູ່ນະຄອນຫຼວງວຽງຈັນ, ກໍໃຫ້ສາມາດພົວພັນໄດ້ຢູ່ໃນສາມຂັ້ນຄື ຂັ້ນກົມທະບຽນວິສາຫະກິດ ກະຊວງອຸດສາຫະກຳ ແລະ ການຄ້າ, ຂັ້ນພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ແລະ ຂັ້ນເມືອງ. ສຳລັບເມືອງຫາດຊາຍຟອງ ແມ່ນມີຫົວໜ່ວຍວິສາຫະກິດທັງໝົດ 4,555 ຫົວໜ່ວຍ. ການເຜີຍແຜ່ຄັ້ງນີ້ກໍເພື່ອເປັນການຊຸກຍູ້ສົ່ງເສີມການຂະຫຍາຍຕົວຂອງຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຢູ່ໃນຂັ້ນເມືອງ ໃຫ້ມີການເຄື່ອນໄຫວຖືກຕ້ອງຕາມລະບຽບການ ແລະ ມີການແຈ້ງຂຶ້ນທະບຽນວິສາຫະກິດໃຫ້ຢູ່ໃນລະບົບ ເປັນຕົ້ນບັນດາຫ້າງຮ້ານຕະຫຼາດ ແລະ ສູນການຄ້າຕ່າງໆ, ລວມທັງສະພາການຄ້າ ແລະ ອຸດສາຫະກຳຂັ້ນເມືອງ ກໍໃຫ້ມີການເຄື່ອນໄຫວທຸລະກິດຢ່າງມີຄວາມເຂັ້ມແຂງ ແລະ ປະຕິບັດໃຫ້ໄດ້ຕາມເງື່ອນໄຂຂອງທຸລະກິດ 5 ດີ ທີ່ນະຄອນຫຼວງວຽງຈັນວາງອອກ. ພ້ອມນີ້ກອງປະຊຸມຍັງໄດ້ຮັບຟັງການເຜີຍແຜ່ຂໍ້ຕົກລົງຂອງກະຊວງອຸດສາຫະກຳ ແລະ ການຄ້າ ວ່າດ້ວຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ໃຫ້ກັບພາກສ່ວນທີ່ກ່ຽວຂ້ອງຮັບຊາບ ແລະ ການຄັດເລືອກສິນຄ້າຄອບຄົວຕົວແບບຂອງບ້ານ, ກຸ່ມບ້ານ, ໜຶ່ງບ້ານໜຶ່ງຜະລິດຕະພັນ ແລະ ຂັ້ນເມືອງບໍ່ໃຫ້ຫຼຸດຫ້າຜະລິດຕະພັນ ເພື່ອຮັບກາໝາຍສິນຄ້າໂອດອບແຫ່ງຊາດ ແລະ ໃນປັດຈຸບັນເມືອງຫາດຊາຍຟອງ ແມ່ນມີສິນຄ້າໂອດອບແລ້ວທັງໝົດແປດຜະລິດຕະພັນ.